ສະບາຍດີພີ່ນ້ອງ ຕອນນີ້ກຳລັງຂ້າມບັກຈາກຫີນສິ່ວ ຊິໄປດອນພິມານ ວັດພູລະຄັງທອງ. ມີໄວລຸ້ນຂ້າມບັກນຳອີກ. ໂອ້ຍ ກຳລັງນອນ. ແລ້ວຢູ່ໃສນາງນ້ອຍ? ຮະ? ດອນພິມານ. ໂອ້ຍ ສະມາຫຼົບໜ້າເຂົາເດີຢູ່. ໄປພີ່ນ້ອງ ພາໄປເບິ່ງບັນຍາກາດ ວັດພູລະຄັງທອງ ເປັນວັດໃຫຍ່ຂອງພະອາຈານໂຕ ວັດໃໝ່ເພິ່ນ. ໄປເບິ່ງບັນຍາກາດຂ້າງເທິງເປັນຈັ່ງໃດ ໄປເບິ່ງກັນພີ່ນ້ອງ ໄປ. ຕອນນີ້ຂ້າມມາຮອດຝັ່ງດອນພິມານຮຽບຮ້ອຍພີ່ນ້ອງ. ບັກກຳລັງເຂົ້າຈອດ. ນີ້ ເພິ່ນໃຊ້ບັກນ້ອຍຂ້າມລົດ ຂ້າມລົດຈັກ ໃຊ້ບັກນ້ອຍ. ນີ້ຂອງບັກເພິ່ນ. ອາກາດເຢັນໆ ບອກເຂົາ. ຕົ້ນນ້ຳແຮງເຢັນກວ່ານີ້. ອາກາດເຢັນສ່ຳນີ້ ຕົ້ນນ້ຳແຮງເຢັນກວ່ານີ້. ອັນນີ້ບັກໃຫຍ່ໃຊ້ຂ້າມລົດໃຫຍ່ ລົດໃຫຍ່ໄປມາຫາກັນສະບາຍ. ດອນພິມານຫາຫີນສິ່ວ. ໄປ ບັນຍາກາດ ກູຊິພາພີ່ນ້ອງຂຶ້ນໄປເທິງຫຼັງພູ ເພາະວ່າວັດຢູ່ເທິງຈອມພູ. ແນມເຫັນຢູ່ຫັ້ນພີ່ນ້ອງ. ຕອນຍັງບັງໜ້ອຍໜຶ່ງ. ໄປເບິ່ງຂ້າງເທິງເປັນຈັ່ງໃດ. ຊິຂຶ້ນໄປເທິງຫຼັງພີ່ນ້ອງ ທີ່ວ່າແນມເຫັນເປັນຈອມນີ້ແມ່ນວັດພູລະຄັງທອງ. ຕອນນີ້ເຮົາຊິເອົາລົດຈັກຂີ່ຂຶ້ນເລີຍ. ທາງມາມື້ນີ້ມາກັບພັນລະຍາ ພັນລະຍາມານຳ. ພາພັນລະຍາຂີ່ລົດຂຶ້ນພູລະຄັງທອງມື້ນີ້. ຊິເອົາພາບມຸມສູງໃຫ້ພີ່ນ້ອງເບິ່ງ ຢູ່ເທິງພູຊິມີຫຍັງ. ໄປພີ່ນ້ອງ ໄປນຳກັນ. ຄັກແນ່ເລີຍ. ໂອ້ ທາງເພິ່ນເຮັດສະດວກສະບາຍຂະໜາດເວີຍ. ປູດິນແດງ ໂລ່ຮຽບຮ້ອຍ ຂີ່ລົດໃຫຍ່ຂຶ້ນໄດ້ສະບາຍພີ່ນ້ອງ. ຕອນນີ້ກຳລັງຊິຂຶ້ນໄປທາງເທິງພູ. ອັນນີ້ທາງກ່ຽວໄປທາງຂ້າງດອນພິມານຂ້າງນັ້ນ. ອັນນີ້ເຮົາທາງຂຶ້ນພູພີ່ນ້ອງ. ເຮົາຂີ່ລົດຈັກຂຶ້ນເລີຍກໍໄດ້. ສັ້ນເຕີບຢູ່ໄດ໋ລະ. ຖ້າລົດເກຍຕ້ອງໃສ່ເລກ 1 ຂຶ້ນໄດ໋ພີ່ນ້ອງເອີຍ. ເພາະວ່າທາງມັນສັ້ນເດ້. ລົດອັນນີ້ເຮົານີ້ກໍບໍ່ຢາກຂຶ້ນປານໃດນີ້. ນີ້ ມາຮອດແລ້ວພັກໜຶ່ງ. ໂອ້ຍ ພັກນີ້ສັ້ນຫຼາຍ ພັກນີ້ສັ້ນຫຼາຍ. ລົງກ່ອນ ລົງກ່ອນ. ຍ່າງຄົນດຽວ ສັ້ນແຮງຫຼາຍເວີຍ. ແຕ່ວ່າຂ້ອຍຊິເອົາລົດຈັກຂຶ້ນເລີຍນີ້. ຊິໄຫວຢູ່ບໍ່? ເອົາລອງເບິ່ງ. ຍ່າງເລີຍ ຢ່າຍ່າງເລີຍ. ບັນຍາກາດເທິງຫຼັງພູເລີຍພີ່ນ້ອງ. ເມຍບໍ່ຫານຂີ່ນຳ ຍ່າງເອົາ. ເດ້ ລົດໃຫຍ່ເພິ່ນຂຶ້ນມາຮອດ. ລົດຈັກນີ້ຄົນດຽວຂຶ້ນສະບາຍ. ຮຽບຮ້ອຍ. ໂອ້ ຊິກແຊັກມາທາງນີ້ອີກ. ມາຮອດກໍມາເຈີແຕ່ແມ່ຂາວ. ນີ້ ແມ່ອອກເພິ່ນຊິມາເຮັດອາຫານເພນຢູ່ທີ່ວັດພູລະຄັງທອງ. ມີສາມເຈ້ເພິ່ນມາເຮັດນຳກັນນີ້. ເຈ້ໃຫຍ່ເພິ່ນ ອັນນີ້ກໍເຈ້ໃຫຍ່ຄືກັນ. ໃຫຍ່ເຕີບຢູ່ດອກ 70-80 ໂລເນາະ. ຊິເຮັດຫຍັງໃຫ້ອາຈານສັນມື້ນີ້? ບໍ່ ແມ່ຄົວເອີຍ ເຮັດຫຍັງນີ້? ກ້ອຍຂົມ ຕົ້ມແຊບ ຕົ້ມແຊບ ຕົ້ມຂົມຄືກັນບໍ່? ຕົ້ມຂົມຄືກັນ. ໂອ້ ມີກ້ອຍຂົມ ຕົ້ມຂົມ ແກ້ມກັບຜັກສະດັດ ຜັກກາດ ນ້ຳເປັບຊີ. ນີ້ພີ່ນ້ອງ ຕອນນີ້ຂ້ອຍຢູ່ພູລະຄັງທອງເປັນທີ່ຮຽບຮ້ອຍ. ແຕ່ຊິພາພີ່ນ້ອງເບິ່ງບັນຍາກາດທາງເທິງວ່າຊິມີຫຍັງ ເບິ່ງວ່າພະອາຈານເພິ່ນໄດ້ສ້າງຫຍັງແດ່ແລ້ວ. ຕອນນີ້ຍັງເປັນສາລາ ຫຼືວ່າເປັນກະຕູບບ່ອນພັກພາອາໄສ ກໍມີຫຼາຍໝ່ອງຢູ່ພີ່ນ້ອງ. ເປັນຕູບເປັນສາລານ້ອຍໆ ນ້ອຍໆ ແຕ່ວ່າເປັນສາລາໂຮງທຳກໍມີຢູ່ຫຼັງໜຶ່ງສອງຫຼັງນີ້ແຫຼະ. ບາງຫຼັງກໍບໍ່ທັນສຳເລັດ ບາງຫຼັງກໍສຳເລັດແລ້ວ. ອັນນີ້ທາງຝ່າຍນີ້ກໍແມ່ນແມ່ອອກເພິ່ນຊິມາເຮັດອາຫານຄ່ຳເພນໃຫ້ອາຈານມື້ນີ້. ເພິ່ນຊິເຮັດເປັນຕົ້ມ ຮະ ພາພີ່ນ້ອງເບິ່ງບັນຍາກາດລອບໆ ວັດພູລະຄັງທອງ. ໂອ້ ຢູ່ວັດນີ້ກໍມີໄກ່ຄືກັນເດີ ມີໄກ່ຄືກັນ. ນີ້ ຢູ່ນີ້ມີຮອດໄກ່ຕອກພີ່ນ້ອງ. ນີ້ອາຈານ ເພິ່ນລ້ຽງບໍ່ ຫຼືວ່າໂຍມອອກເພິ່ນລ້ຽງບໍ່? ອໍ ມີໄກ່ຕອກ ໄກ່ຕອກມັນຈັ່ງນັ້ນນີ້. ໂອ້ ໄກ່ຕອກແດ່ ແລ້ວກໍມີໂຕອີ່ຫຍັງແຫຼະ ໄກ່ຕອກ. ອັນນີ້ມັນໂຕຫຍັງ ໄກ່ຮອນ ໄກ່ຫຍັງ ຮອນ. ພາພີ່ນ້ອງເບິ່ງມຸມສູງຂອງວັດ. ບັນຍາກາດຈົບງາມດີເດ້ພີ່ນ້ອງ ເພິ່ນທຳຄວາມສະອາດຮຽບຮ້ອຍ. ສ່ວນຫຼາຍມີແຕ່ໂງ່ນຫີນ ຕົ້ນໄມ້ກໍເກີດຕາມຫວ່າງຫີນ. ມີໄກ່ມີຫຍັງ ກິນເຂົ້າຕົກເຂົ້າຫຼົ່ນເນາະ. ເອົາຂຶ້ນມາຄ້ຳເພນຄ້ຳຈັງຫັນນີ້ແຫຼະ. ໂອ້ ອັນທີ່ເຮົາແນມເຫັນແມ່ນພູຂຽວພີ່ນ້ອງ ພູຂຽວທາງເມືອງໂຂງ. ຝັ່ງນັ້ນແມ່ນພູຂຽວ. ຂຶ້ນມາທາງມຸມນີ້ແມ່ນຫົວດອນພິມານ. ແນມໄປເຫັນວັງຫຼອງເມືອງແສນ. ຍ້າຍມາຝັ່ງນີ້ແມ່ນດອນທານ ຂ້າມດອນທານໄປແມ່ນພູທ້າວເປື່ອຍ. ອັນທີ່ເຫັນເປັນຈອມນີ້ແມ່ນພູທ້າວເປື່ອຍ ພູທ້າວເປື່ອຍ. ຢູ່ໝ່ອງນີ້ ຖືວ່າເຮົາຂຶ້ນມານີ້ເຫັນເບິດພີ່ນ້ອງ ຢູ່ມຸມສູງນີ້ເຫັນເບິດ. ຂໍເກັບພາບບັນຍາກາດໃຫ້ພີ່ນ້ອງເບິ່ງ. ທາງລາດນີ້ແມ່ນລົງໄປທ່າບັກ ຂ້າມໃສ່ບ້ານຫີນສິ່ວ ບັກໃຫຍ່ ຖືວ່າສາມາດຂ້າມລົດໃຫຍ່ລົດຈັກກໍໄດ້ ມີບັກໃຫຍ່ບັກນ້ອຍ ສະດວກສະບາຍ. ເສັ້ນທາງກໍເປັນເສັ້ນທາງປູຄອນກຣີດ ເສັ້ນທາງດິນແດງ ບໍ່ແມ່ນປູຄອນກຣີດດອກພີ່ນ້ອງ ປູຄອນກຣີດແຕ່ຝັ່ງທາງຫີນສິ່ວແມ່ນປູຄອນກຣີດ ແຕ່ວ່າຢູ່ນີ້ມັນເປັນທາງດິນແດງ ດອນພິມານ ແຕ່ວ່າເປັນດິນພູ ສາມາດທ່ຽວໄດ້ທັງຍາມຝົນ ແລະກໍຍາມແລ້ງ. ນີ້ແມ່ນສະຖານທີ່ບ່ອນອາຈານເພິ່ນນັ່ງຫຼິ້ນຍາມກາງເວັນ ບ່ອນນັ່ງພັກຜ່ອນ ສາລານັ່ງເຢັນເພິ່ນ. ຢູ່ທາງເທິງນັ້ນກໍມີອອກຕົນຍາດໂຍມເພິ່ນມາລົດນ້ຳນຳອາຈານ ເພິ່ນກຳລັງທຳພິທີລົດນ້ຳຢູ່ທາງກຸດຂອງເພິ່ນ. ເຮົາກໍຊິຖ່າຍພາບບັນຍາກາດລອບໆ ໃຫ້ພີ່ນ້ອງເບິ່ງແນວນີ້. ພູທາງຝັ່ງພູຂຽວ ແຕ່ວ່າເລີຍໄປຕົວນັ້ນຈະຊິເປັນພູທາງຝັ່ງບ້ານຂີ້ນາກ ຢູ່ພຸ້ນ ພູທາງຝັ່ງບ້ານຂີ້ນາກ ໃກ້ໆ. ແນມໄປເຫັນນີ້ສ່ວນຫຼາຍແມ່ນຕົ້ນຕານ ຕົ້ນຕານບ້ານຫີນສິ່ວເດີພີ່ນ້ອງເດີ. ນີ້ ຕົ້ນຕານຢູ່ໃນຕຳນານບ້ານຫີນສິ່ວນີ້ ເຮົາຂຶ້ນມາມຸມນີ້ເຫັນເບິດນີ້ພີ່ນ້ອງ. ຫຼາຍ ຖືວ່າຫຼາຍລະ ຕົ້ນຕານຢູ່ບ້ານຫີນສິ່ວນີ້ ຫຼາຍແຮງພີ່ນ້ອງ. ເບິ່ງຕາມມຸມກ້ອງບາດປານນີ້ຫຼາຍແຮງ. ຕົ້ນຕານທີ່ວ່າເພິ່ນໄປຂຶ້ນເອົາກະບັງໂຕ່ງ ເອົານ້ຳມັນມາຕົ້ມເຮັດນ້ຳຕານຫັ້ນນະ. ເປັນນ້ຳຕານກ້ອນທີ່ວ່າຂາຍຕາມທ້ອງຕະຫຼາດນະ ອັນແມ່ນຈາກຕົ້ນຕານພວກນີ້. ຫຼາຍ ຢູ່ໃນບໍລິເວນນີ້ແມ່ນຕົ້ນຕານນີ້ຫຼາຍ ຫຼືວ່າໝາກມັນຫັ້ນ ທີ່ວ່າມັນພວມປົ່ງ ມັນບໍ່ທັນໄດ້ແກ່ຫັ້ນ ກໍສາມາດກິນໄດ້ ເປັນໝາກຕານອ່ອນຫັ້ນນະ ເອົາມາກິນໂລດ ຫຼືວ່າເຮັດກະທິຫຍັງກໍແລ້ວແຕ່ຄວາມມັກຂອງໃຜມັນ. ອັນນັ້ນແມ່ນທ່າບັກຟາກບ້ານຫີນສິ່ວ. ຕອນນີ້ບ່າວກຳລັງຂ້າມໄປເອົາລົດໃຫຍ່ ເພາະລົດໃຫຍ່ຖ້າຢູ່ຝັ່ງນັ້ນ. ເດ້ ແນມໄປເຫັນຢູ່ພີ່ນ້ອງ ທາງຝັ່ງຫີນສິ່ວ. ພາບບັນຍາກາດເປັນຄືແນວນັ້ນ. ນັກເພິ່ນກຳລັງເຂົ້າໄປ ສຽງຈັກຫຼັງເຂົ້າໄປຈອດ ເພິ່ນໄປຮັບເອົາລົດໃຫຍ່ເດ້. ອັນນີ້ເທິງໆ ເພິ່ນນີ້ແມ່ນຕົ້ນຕານພີ່ນ້ອງ ແມ່ນເພິ່ນເປັນແຖວນີ້ແມ່ນຕົ້ນຕານ ຕົ້ນຕານບ້ານຫີນສິ່ວ. ນີ້ຄືແນວນັ້ນ. ເອົ້າ ບາດນີ້ຊິພາພີ່ນ້ອງເບິ່ງບັນຍາກາດລອບໆແຖວນີ້ອີກ ຂອງວັດອາຈານ. ອັນນີ້ຂອງທີ່ເພິ່ນມາຖວາຍ ສັດທາແມ່ອອກພັນ ພ້ອມຄອບຄົວ, ພໍ່ອອກອິງ, ແມ່ອອກໂນຍ ພ້ອມຄອບຄົວ, ພໍ່ອອກສຸກ, ແມ່ອອກນ້ອຍ. ສັດທາເພິ່ນມາຖວາຍຂອງ. ພະອາຈານເພິ່ນຍ່າງຢູ່ທາງໜ້າ. ໂດຍ ໂດຍ ໂດຍ. ຖ່າຍພາບບັນຍາກາດໃຫ້ພີ່ນ້ອງເບິ່ງ. ອັນນີ້ແມ່ນຫໍຫຼັກລະຄັງເນາະ. ອັນນີ້ເພິ່ນກະມາຖວາຍ ເປັນ ມີອອກຫຍັງແຫຼະນີ້ ມີອອກເຮີຍບໍ່ ເຮີຍ ເຮີຍຫົວບໍ່ ແມ່ອອກ ອີຫຍັງນີ້ ອ່ານ ຂຽນຂຸມຫຼັກ ອ່ານຍາກເວີຍ ແມ່ອອກໂມເນາະ ທາງສະຫວັນ ແຂວງສະຫວັນ ເພິ່ນມາຖວາຍນີ້. ຄືແນວນີ້. ອັນນີ້ແມ່ນກອງໜັງ ອາດຊິເປັນກອງໜັງຄວາຍນີ້ພີ່ນ້ອງ ເປັນກອງໜັງຄວາຍທີ່ວ່າເພິ່ນເອົາມາຖວາຍ ເປັນກອງຕີກອງເພນ ສັດທາພໍ່ອອກແກ້ວ ແມ່ອອກສົມໃຈເນາະ. ເພິ່ນກໍມາຖວາຍເປັນກອງໜັງຄວາຍ. ອັນນີ້ບ່ອນກຸດທີ່ວ່າອາຈານເພິ່ນນັ່ງສະມາທິບໍ່ ຫຼືວ່າອີ່ຫຍັງແຫຼະ. ພາພີ່ນ້ອງເບິ່ງບັນຍາກາດແນວນີ້ ຢູ່ວັດພູລະຄັງທອງ ບ້ານດອນພິມານເດີພີ່ນ້ອງ. ຕອນນີ້ເຮົາມາຢູ່ທາງກຸດດ່ານດຸ່ມ. ສະບາຍດີ ໄປຈັ່ງໃດດີ? ຫາອາຈານບໍ່? ເພິ່ນຢູ່ບໍ່? ເພິ່ນຄາເຮັດອັນນັ້ນ ສູດຫຍັງແຫຼະ ລົດນ້ຳຫຍັງໃຫ້ແມ່ອອກເພິ່ນຢູ່. ອັນນີ້ແມ່ນອາຈານເພິ່ນກຳລັງສ້າງໃໝ່ ຕຶກຫຼັງນີ້ພີ່ນ້ອງເອີຍ ສ້າງບໍ່ທັນສຳເລັດ. ພີ່ນ້ອງຊາວພຸດມີນ້ຳໃຈຢາກອຸປະໂມທະນາສ້າງສານຳເພິ່ນກໍມາໄດ້ເດີ ວັດພູລະຄັງທອງ ເພິ່ນຮັບບໍລິຈາກສ້າງ ເພິ່ນທຳບຸນທຳທານ ສ້າງບຸນສ້າງກຸສົນໃນພະພຸດທະສາສະໜາເນາະ ວັດວາອາຮາມນີ້ ມາສ້າງນຳເພິ່ນໄດ້ພີ່ນ້ອງ. ນີ້ ເພິ່ນກຳລັງສ້າງກຸດອີກຫຼັງໜຶ່ງ ກຳລັງຕົກແຕ່ງ ເລີ່ມຊິຈັບບົວຈັບຫຍັງນີ້ແຫຼະ ທາສອກທາສີ ນີ້. ໂອ້ ອ້ ເປັນຊ່າງເອງບໍ່ ໝ່ຳຈົວເອີຍ? ນີ້ ບໍ່ໄດ້ຈ້າງນາຍຊ່າງເພິ່ນມາເຮັດຕ່າງຫາກບໍ່? ໂອ້ ເປັນຊ່າງເອງນະເນາະ. ຄັກໆ ຍັງເພດານກໍບໍ່ທັນໄດ້ແລ້ວ. ພີ່ນ້ອງມີໃຈບຸນຢາກສ້າງ ອຸປະໂມທະນາມາສ້າງນຳເພິ່ນເດີ ວັດປ່າພູລະຄັງທອງ ບ້ານນາພີມານນີ້. ເພິ່ນຮັບບໍລິຈາກສ້າງ ຈາລຶກໄວ້ໃນພະພຸດທະສາສະໜານີ້. ໃຜຢາກເຮັດຢາກສ້າງກໍມາສ້າງນຳເພິ່ນໄດ້ ບໍ່ຫຼາຍບໍ່ໜ້ອຍ ເພິ່ນກໍບໍ່ວ່າ. ນີ້ແມ່ນຫ້ອງນ້ຳທາງອາຈານ. ອັນນີ້ເພິ່ນເຮັດລາງໄວ້ນີ້ສຳລັບຂົນເຄື່ອງຂຶ້ນນະພີ່ນ້ອງ. ກໍຊິເປັນຂົນຫີນ ຂົນຫີນແຮ່ ຂົນຫຍັງນະ ຂົນແຮ່ ຂົນຊາຍ ຫຼືວ່າຂົນປູນນະ. ແລ້ວເພິ່ນໃສ່ລາງແບບນີ້ ໃສ່ລາງຈັ່ງຊີ້ ທີ່ວ່າໃສ່ມໍເຕີໄຟຟ້ານີ້ ບີບເອົາເປັນບັກລໍ້ນີ້ແລ່ນຂຶ້ນແລ່ນລົງຕາມນີ້ເດ້. ບີບແລ່ນຂຶ້ນມາຕາມນີ້ ເພາະວ່າລາງນີ້ອາໄສວ່າປ່ຽນຈາກແຮງງານຄົນຫັ້ນນະ ເຮົາມາໃສ່ຂົນຢູ່ພີ້. ຄັນຊິເຮົາຊິຫິ້ວຍ່າງຂຶ້ນມັນກໍຊັນເນາະ ຄວາມໝາຍວ່າມັນຊັນນະ ເພິ່ນບໍ່ຢາກຂົນຂຶ້ນນະ. ກໍມັນຕັກຢູ່ພາກລຸ່ມນີ້ ນີ້ ຕັກແຮ່ຊາຍຢູ່ຫວ່າງນີ້ ຕັກນີ້ ແລ້ວກໍໃສ່ລາງອັນລໍ້ຕົວນັ້ນ ບີບແລ່ນລົງມາ ແລ່ນລົງມາ ແລ້ວກໍບີບເອົາຂົນເຄື່ອງຂຶ້ນ ເອົາຫີນເອົາຊາຍຕັ້ງໃສ່ ແລ້ວກໍບີບແລ່ນຂຶ້ນໄປຫັ້ນ ເພື່ອເອົາໄປກໍ່ສ້າງສາລາໂຮງທຳຂອງເພິ່ນຫັ້ນ. ມັນກໍສະດວກຢ່າງໜຶ່ງ ບໍ່ໄດ້ໃຊ້ແຮງງານເນາະ. ໄປ ພາພີ່ນ້ອງເບິ່ງລອບໆມາທາງນີ້ອີກ. ນີ້ກໍເປັນມຸມທາງຟາກ ມາຟາກນີ້ແມ່ນລອນ. ໂອ້ ເບິ່ງບໍ່ຢາກອອກເວີຍພີ່ນ້ອງ ຫຼົງມຸມໄປຄືກັນເດ້ນີ້. ເບິ່ງ ມາທາງນີ້ແມ່ນ ອັນທີ່ເຫັນທາງໜ້ານີ້ແມ່ນພູດອນພິມານເອງພີ່ນ້ອງ ພູບ້ານດອນພິມານເອງ. ແຕ່ຂ້າມໄປຫັ້ນແມ່ນຫຼັກໄຟຟ້າ ຂ້າມແຕ່ເມືອງແສນ ແຕ່ຫີນສິ່ວເນາະ ຫາດອນພິມານ ແລ້ວກໍຂ້າມຕໍ່ໆໄປໃສ່ດອນທານ ແລ້ວກໍດອນໂລງນະ ແລ້ວຂ້າມສົ່ງໄປໃສ່ທາງຊາຍແດນກຳປູເຈຍເນາະ ສາຍໄຟ ເພາະວ່າໄຟຈາກລາວເຮົານີ້ມັນສົ່ງໄປທາງປະເທດກຳປູເຈຍເນາະ ສາຍໄຟ ມັນໄຟຟ້າຈາກລາວ. ໂອ້ ທາງດ້ານລຸ່ມພູນກໍງາມພີ່ນ້ອງ ບັນຍາກາດ ຂຶ້ນມາເທິງອາກາດເຢັນດີພີ່ນ້ອງເອີຍ ມາມຸມສູງອາກາດເຢັນດີ. ເປັນຄືແນວນີ້ ວັດປ່າພູລະຄັງທອງ. ມາພີ່ນ້ອງ ຊິພາເບິ່ງທາງທີ່ວ່າເພິ່ນປູຄອນກຣີດຂຶ້ນມາເນາະ ໄລຍະກໍບໍ່ໄກດອກພີ່ນ້ອງ ປະມານຢູ່ 50-60 ແມັດນີ້ແຫຼະ. ບ່ອນທີ່ຊັນໆແຮງໆ ເພິ່ນໄດ້ປູຄອນກຣີດເອົາ ຄັນຊິເປັນທາງດິນແດງມັນມື່ນເດ້ ລົດຂຶ້ນບໍ່ໄດ້ມັນມື່ນ ເພິ່ນກໍເລີຍປູຄອນກຣີດເອົາ ອາໄສວ່າມັນຈັບຕີນລົດ ກໍຊິໄຄແດ່ກວ່າເປັນທາງຂີ້ຫີນ ເພາະວ່າທາງຂີ້ຫີນເວລາແລ່ນລົດແລ້ວມັນຊິມື່ນ ລົດຊິຂຶ້ນບໍ່ຮອດ ລົດຊິຟຣີນະ. ທຳມະຊາດລອບໆ ຫັ້ນແມ່ນບ່ອນອອກຕົນຍາດໂຍມເພິ່ນມາຖວາຍເພນ ຖວາຍອາຫານອີ່ຫຍັງ ເພິ່ນກໍມາຊິປຸງແຕ່ງ ຫຼືວ່າມາເຮັດອາຫານການກິນ ມາເຮັດຢູ່ໝ່ອງນີ້. ເຮັດແລ້ວກໍຍົກໄປຖວາຍຢູ່ກຸດຫຼັງເທິງຫັ້ນ. ມາພີ່ນ້ອງ ສຳລັບຄລິບນີ້ ວັດປ່າພູລະຄັງທອງ ພາບລວມກໍຊິປະມານນີ້ພີ່ນ້ອງ ຝາກພີ່ຝາກນ້ອງນະ. ທ່ານໃດທີ່ບໍ່ທັນໄດ້ເຄີຍເຫັນ ຫຼືວ່າຢາກມາຫາອາຈານ ພະອາຈານໂຕເນາະ ຢາກມາອຸປະໂມທະນາສ້າງສາກ່ຽວກັບວັດວາອາຮາມ ຫຼືວ່າສະຖານທີ່ ຢາກອຸປະໂມທະນາສ້າງສາຢູ່ໃນພະພຸດທະສາສະໜາຂອງເຮົານີ້ນະ ຊິສ້າງເປັນກຸຕິບໍ່ ຫຼືວ່າຊິໂມທະນາບໍ່ຫຼາຍບໍ່ໜ້ອຍ ກໍແລ້ວແຕ່ປັດໄຈຂອງໃຜມັນພີ່ນ້ອງ. ຢາກສ້າງຢາກສາ ຢາກຊ່ອຍເພິ່ນ ຫຼືວ່າຢາກຈາລຶກໄວ້ໃນສາສະໜາຂອງເຮົານີ້ ເພິ່ນກໍຮັບບໍລິຈາກເດີພີ່ນ້ອງເດີ. ບໍ່ວ່າຢູ່ທາງຕ່າງເມືອງຕ່າງແຂວງ ຫຼືວ່າບ່ອນໃດ ບ່ອນໃກ້ບ່ອນໄກ ໜ້ອຍຫຼາຍແລ້ວແຕ່ພີ່ນ້ອງ ຮັບບໍລິຈາກສ້າງສາ ເພື່ອຈາລຶກໄວ້ໃນສາສະໜາພຸດຂອງເຮົານີ້ລະພີ່ນ້ອງ ຄົນລາວຊາວພຸດ. ຢູ່ດີມີແຮງພີ່ນ້ອງ. ສຳລັບຄລິບນີ້ກໍຝາກພີ່ຝາກນ້ອງປະມານນີ້ແຫຼະ ໃຫ້ພີ່ນ້ອງເບິ່ງພາບລວມໆແນວນີ້. ຂອບໃຈທຸກຜູ້ທຸກຄົນທີ່ຮັບເບິ່ງຮັບຊົມ. ບາຍບາຍ.